ທາງນ້ອງເພິ່ນພາຊ້ຳນີ້ ຈັດການຮຽບຮ້ອຍແລ້ວ ຄິວ ເອົາ ທຳມາໃໝ່ແລ້ວກໍ ໂອ້ ພໍຄັກດີນີ້ ຍິ້ມເປີຍໆເລີຍພີ່ນ້ອງເອີຍ ຄັກແລ້ວນີ້ ອັນນີ້ແຫຼະຄືຄວາມດີໃຈ. ອໍ ດອກໃຫຍ່ ທ້ອງຂີ້ຫຸ່ງຄັກແທ້ເນາະ. ໂດຍ. ໂອ້ໂທ້ ໂອ້ຍ ແສບຕາແທ້ເດ້ບາດນີ້ ປະຢັດໄຟຟ້າແດ່ ນີ້ກະ ເອົາ ເອົາສອດວາງໃສ່ໝ່ອງ ຍັບໆມາພີ້ແຫຼະ ຈັກໜ່ອຍ. ເດ້ເນາະ. ອໍໂທ້ ເດືອບມາມາບມານີ້ ຄັກດີນີ້ ເຈືອງນີ້ ຈັ່ງຊີ້ແໝເນາະ ຄືແບບນີ້ ໂອ້ຍ ລົງຮຽບຮ້ອຍແລ້ວພີ່ນ້ອງເອີຍ. ລົງລາຍຮຽບຮ້ອຍແລ້ວ ເອົາ ເຫຼືອແຕ່ທາງລ່າງພີ້ບາດນີ້ເນາະ. ໂອ້ ບໍ່ເຫັນທາງນ້ອງເພິ່ນທາຊ້ຳນີ້ ຈັດການຮຽບຮ້ອຍແລ້ວ ຄິວ ເອົາ ທຳມາໃໝ່ແລ້ວກໍພ້ອມ ເອົາຕົວນີ້ມາມອບໃຫ້ ແລ້ວກໍພ້ອມຕິດຕັ້ງເບິ່ງນຳກັນນີ້ແຫຼະຊະພີ່ນ້ອງເອີຍເນາະ. ໂອ້ຍ ເອົາ ເບິ່ງກ່ອນພີ່ນ້ອງເອີຍເນາະ. ອັນນີ້ໄມ້ກວາດ ໄມ້ກວາດລ່າມແຂງ ແລ້ວກໍໄມ້ກວາດອັນນ່າ ຕົວເທິງເນາະ. ອັນນີ້ພີ່ນ້ອງຖາມມາຫຼາຍພີ່ນ້ອງເນາະ ເກືອບທຸກຄລິບເລີຍ ຊື້ໄມ້ກວາດໄປໃຫ້ທາງນ້ອງເພິ່ນແດ່ ບໍ່ຊຽງວ່າຊັ້ນ. ຄລິບໃດກໍຄືບໍ່ເຫັນຊື້ໄປຈັກເທື່ອ. ເອົາ ຈັດມາໃຫ້ສອງລະບົບເລີຍພີ່ນ້ອງເນາະ ຖືວ່າສອງທີ ເອົາ ແລ້ວກໍຕາມມາຕົວນີ້ແຫຼະພີ່ນ້ອງເອີຍ ແສງໂຊລາເຊວເນາະ ທີ່ເຮົາເວົ້າມື້ເຊົ້ານີ້ແຫຼະ ວ່າເງິນຈຳນວນທີ່ເຫຼືອແຫຼະ ຖາມທາງນ້ອງເພິ່ນ ແລ້ວບໍ່ຊຽງກໍຢາກໃຫ້ບ້ານເຮືອນນີ້ໃຫ້ມັນຮຸ່ງແດ່ຈັກໜ້ອຍເນາະ ເພາະວ່າມັນມືດ ມັນກໍບໍ່ງາມປານໃດພີ່ນ້ອງເນາະ. ແຕ່ໜຶ່ງວ່າມັນຢ້ານຫັ້ນແຫຼະ ເພາະວ່າໄຟຟ້າບໍ່ໄດ້ມີຕໍ່ແລ້ວນະພີ່ນ້ອງ. ຢ່າງໜ້ອຍກໍມີແສງໂຊລາເຊວແຍ່ລົງມານີ້ເນາະ ແລ້ວກໍໜ້າເຮືອນໜ້າຊານໃຫ້ມັນຮຸ່ງແດ່ຈັກໜ້ອຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ໂອ້ ມື້ນີ້ລົມແຮງມື້ນີ້ເນາະ ລົມໜາວ ປຸບປັບ ປຸບປັບເລີຍພີ່ນ້ອງເນາະ. ເອົາ ແລ້ວກະພູດຄຸຍນຳກັນອີກເນາະພີ່ນ້ອງເນາະ. ສຳລັບທາງມື້ເຊົ້ານີ້ເຮົາໄດ້ລົງຄລິບໄປ ແລະ ມີພີ່ນ້ອງສະແດງຄວາມຄິດເຫັນເນາະ ສຳລັບທາງເລື່ອງຂະຫຍາຍທີ່ດິນອອກໄປອີກໜ້ອຍໜຶ່ງນະພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນພີ່ນ້ອງກໍວ່າລາຄານີ້ໂອເຄຢູ່ເນາະ ແຕ່ວ່າອີກແນວທາງໜຶ່ງກໍຄືເລື່ອງນ້ຳວ່າຊັ້ນເນາະ. ເລື່ອງນ້ຳນີ້ກໍແນ່ນອນພີ່ນ້ອງເນາະ ລຳບາກ. ຕອນນີ້ນີ້ຕ້ອງຖາມທາງອາເຈືອງແລ້ວລະ ຕ້ອງຢູ່ໃສລະ ໝ່ອງເກົ່າໝ່ອງເດີມແລ້ວບາດນີ້ເນາະ ຄັນຊິເວົ້າກະ ຖ້າເປັນໄປໄດ້ກໍເລື່ອງນ້ຳຫັ້ນແຫຼະພີ່ນ້ອງເນາະ. ຖ້າວ່າມີງົບມາກໍໄວເທົ່າໃດຍັງດີເນາະ ແຕ່ວ່າບໍ່ຊຽງວ່າຢາກ ຖ້າວ່າເປັນໄປໄດ້ກໍຕໍ່ເປັນນ້ຳປະປານີ້ແຫຼະພີ່ນ້ອງເນາະ. ນ້ຳປະປານີ້ກວ່າ ຖ້າວ່າເຈາະນີ້ມັນລາຄາມັນແພງໂພດ ຕັ້ງເກືອບ 17 18 ລ້ານ ແຕ່ມັນລາຄາມັນໂຫດໂພດນັ້ນນະພີ່ນ້ອງເອີຍເນາະ. ເຂົ້ານ້ຳປະປາຍັງວ່າ 5 6 ລ້ານໜຶ່ງ ແລ້ວກໍຖ້າວ່າເງິນມີພໍມາກພໍ ແລ້ວກໍເຮັດຫ້ອງນ້ຳໃຫ້ລາວບາດນີ້ ຖ້າວ່າມີນ້ຳປະປານະພີ່ນ້ອງ. ອັນນີ້ມີຫ້ອງນ້ຳແຕ່ບໍ່ມີນ້ຳໃນ ມັນກໍຍາກອີກເດ້ພີ່ນ້ອງ ຈັກຊິໄປຫາພຸ້ນຫາພີ້ອີກເນາະ. ແລ່ນເຂົ້າປ່າກ່ອນຊ່ວງນີ້ເນາະ. ເອົາ ດຽວມາຖາມທາງອາເຈືອງກ່ອນ ຈັບກ້ອງໃຫ້ພີ່ນ້ອງເນາະ. ໂອ້ຍ ຄັກອີ່ຫຼີນີ້ ເຮັດ ໂດຍ ຫຼັງຈາກອ້າຍເມືອມື້ເຊົ້ານີ້ກໍລຸຍເລີຍບໍ່ນີ້? ໂດຍ ສະບາຍດີເດີ. ໂດຍໆ ເອົາ ມາມຸມພີ້ກ່ອນກໍໄດ້ເນາະ. ຂິວເລີຍເນາະ. ໂດຍ ຫາກະທາ. ໃສ ອັນແລ້ວເບິດແລ້ວບໍ່? ໂດຍ ແລ້ວແລ້ວ. ນີ້ແຖວຄື ໂອ້ຕາຍ ນີ້ແຖວຄືນີ້ໄປໃສ່ໂລດລະ. ເບິດແລ້ວບໍ່ສີເຮົາ? ຍັງ. ຕຸ້ຍໃສ່ ຕຸ້ຍໃສ່ໂລດເດີ. ໂດຍ. ມັນຍັງເຫຼືອຫຼາຍຢູ່ດອກເນາະ. ໂດຍ. ມັນເຂັ້ມໃສ່ຄັກໆໂລດ. ໂດຍ. ແຕ່ວ່າສີນີ້ມັນຈະເປັນສີແບບວ່າ ສີຈາງເນາະພີ່ນ້ອງ. ໂດຍ. ສີບໍ່ຮຸ່ງປານໃດ. ໂດຍ. ຖ້າສີຮຸ່ງນີ້ມັນຊິເປັນແບບວ່າ ເຂັ້ມໆ ແດງໆ ໜ້ອຍໜຶ່ງເນາະ. ໂດຍ. ອັນນີ້ສີໄມ້ ສີແບບທຳມະຊາດແທ້ໆ ນີ້ນະ. ໂດຍ. ສີແບບທຳມະຊາດ ສີແບບເຫຼື້ອມໆ ເລີຍແຫຼະ. ຍັງຫຼາຍເຕີບຢູ່ບໍ່? ໂດຍ ຍັງຫຼາຍ. ເອົາ ລອງຈັດແຈງ ລໍທາຮູບໄດ້ໃສ່ເນາະ. ໂດຍ. ນີ້ແຫຼະພີ່ນ້ອງ ໃຫ້ມັນງາມເນາະ. ທາງເທິງເຮົາປັດກວາດຮຽບຮ້ອຍແລ້ວບໍ່? ໂດຍ ແລ້ວ. ເອົ້າ ໄມ້ກວາດຢູ່ໃສນະ? ເອົາ ຢືມໄມ້ກວາດແມ່. ຢືມໄມ້ກວາດແມ່. ໂດຍ. ເອົາໄປຄືນລາວເລີຍມື້ນີ້ເດີ. ໂດຍ. ເອົາ ບໍ່ຊຽງນີ້ ມາພີ້ ຍ່າງມາພີ້ເຈົ້າ. ເອົາ ບາດນີ້ກໍດຽວຕົວນີ້ກ່ອນເນາະ. ເອົາ. ໂດຍ. ຕົວນີ້ແຜງໂຊລາເຊວ 300 ວັດ. ໂດຍ. 750,000 ກີບໂຕນີ້. ໂດຍ. ໂຕທີ່ບໍ່ຊຽງຊື້ມາໃຫ້ເຈົ້າໂຕນັ້ນເທົ່າໃດ 500,000 ບໍ່ ຄືວ່າ ແຕ່ວ່າ 500,000 ໂດຍ 500,000 ນ້ອຍໆ ນີ້ແຫຼະ ອັນນັ້ນກະ. ໂດຍ. ແຕ່ມັນນ້ອຍກວ່າໂຕ ແຕ່ໂຕນີ້ມັນໃຫຍ່ເນາະ. ໂດຍ. ເອົາ ແລ້ວກະໂຕນີ້ເນາະ. ໂດຍ. ດຽວມາກວາດຂ້າງລ່າງໂຕນີ້ນີ້. ໂດຍ. ປັດກວາດໂຕນີ້ແຫຼະ ໄມ້ກວາດແຂງ. ໂດຍ. ໂຕເທິງນີ້ກະ ອັນໂຕນີ້ນີ້ເອົາໄວ້ກວາດເທິງໆ ເລີຍ ໂຕນີ້ເດີ. ໂດຍ. ຕາຂຶ້ນໄປເທິງ. ໂດຍ. ດຽວໂຈມໂຕນີ້ແຫຼະ ຂຶ້ນໄປຕິດຕັ້ງເລີຍ ເຮົາໄປເບິ່ງນຳກັນໄປ. ໂດຍ. ໂອ້ ຄັກແລ້ວບາດນີ້ພີ່ນ້ອງເອີຍ. ໂຕນີ້ກໍທາແລ້ວ. ໂອ້ ເອົາ ເຮັດມາໂລດນ້ອງເອີຍ. ໂດຍ. ຂາວຄັກແລ້ວ. ເບິດແລ້ວບໍ່ສີ? ສີຂາວໝົດແລ້ວ. ພໍດີເລີຍ ສີຂາວ. ສີຂາວນະພໍດີເນາະ. ໂດຍ. ເອົາ ຖອດເກີບໄປໄດ້ບາດນີ້. ພື້ນນີ້ຄັນວ່ານັ້ນບໍ່ແລ້ວຈັ່ງທານ້ອງເດີ. ໂດຍ. ຊາໄດ້ໂລດ. ນີ້ ຄັນວ່າເປັນໄປໄດ້ເດີ. ໂດຍ. ໃຊ້ສີເຮົາຍັງຫຼາຍເຕີບຢູ່ບໍ່? ໂດຍ ຍັງຫຼາຍ. ໂອເຄເລີຍບາດນີ້ ທາພື້ນໂຕນີ້ເລີຍ. ໂດຍ. ປ້າ ເວາະຈັ່ງຊີ້ເລີຍ. ໂດຍ. ປັບໝາກຊາວໂລດນີ້ນະ. ນ້ອງຮັ່ງກໍວ່າໃຫ້ທາຢູ່ ແຕ່ວ່າ ທາເລີຍ. ໂດຍ. ອ້າຍກໍລືມບອກນະ ເພາະວ່າ ໂດຍ ຄືເຮົາເຜື່ອໂຕນີ້ມາແລ້ວ. ໂດຍ. ເຮືອນນ້ອງປູນານະ ອ້າຍ ຈັ່ງຊີ້ແຫຼະ. ໂດຍ. ແມ່ນໝົດເລີຍ ຂ້າງນອກຂ້າງໃນ. ໂດຍ. ໂອ້ ເງົາເປັນຮອດຊຸມື້ນີ້. ໂດຍ. ແຕ່ວ່າລະວັງນະ ຢ້ານພະລາດລົ້ມເດ້ ມັນເງົາຫຼາຍກະ. ໂດຍ. ດຽວຕິດຕັ້ງໂຕນີ້ກ່ອນເນາະ. ໂດຍ. ແລ້ວຈັ່ງໄປເອົາສີຂຶ້ນມາກິ້ງໂຕນີ້ ຢູ່ໃນຫ້ອງກໍກິ້ງມາເລີຍ. ໂດຍ. ໄລ່ອອກມາເລີຍໂລດ ແລ້ວກໍໄລ່ລົງມາໄລ່ ກໍແມ່ນໜ້າຈະພໍດີເລີຍໃນຖັງ. ໂດຍ. ອັນທີ່ບໍ່ຊຽງເບິ່ງນີ້ ຕ້ອງທາໃນຫ້ອງກ່ອນ ແມ່ນ ຈຶ່ງຍ່າງໄດ້. ໃຊ່ ມາເບິ່ງໃຫ້ພີ່ນ້ອງ ເພາະວ່າມື້ອື່ນເຊົ້າພຸ້ນແຫຼະ ອ້າຍຊິເດີນທາງເມືອ ເພາະວ່າ ໂດຍ ດຽວເບິ່ງວຽກງານນຳໂຕນີ້ນຳແດ່ແຫຼະ. ກັບໜຶ່ງມາອ້າຍກໍສັ່ງເຄື່ອງແດ່ ຍັງບໍ່ທັນໄດ້ມາ. ເອົາ ເປີດໂລດຫຼາຍ ພໍດີແລ້ວ ເປີດໜ້າຕ່າງແລ້ວເອົາສີມາທາໂຕນີ້ເນາະ. ໂດຍ. ຖ້າຈະຮອບໜຶ່ງນີ້ກໍໄດ້ລະ. ເອົາອັນໄມ້ກວາດປັດເອົາອີກ. ໂດຍ. ແລ້ວກໍຈັ່ງໄລ່ເອົາບາດ ໃຫ້ລົມພັດ. ເປີດເອົາໄວ້ເລີຍໂລດ ໃຫ້ສີມັນແຫ້ງ ມື້ແລງຈັ່ງຂຶ້ນມາປິດ. ໂດຍ. ຝືດບໍ່? ຝືດຢູ່ບໍ່ ຂອງໃໝ່? ພໍດີແລ້ວ. ພໍດີບໍ່? ໂດຍ. ໂອ້ ເອົາເກາະໄວ້ນຳ ດຽວລົມມັນເສຍນີ້ ເກາະຂໍໄວ້ນຳ ລົມພັດມາ. ໂອເຄ ໄປ ດຽວເຮົາໄປຕິດຕັ້ງໂຊລາເຊວກ່ອນ. ໂດຍ. ແລ້ວຈັ່ງລົງໄປເອົາສີ ອ້າຍກໍຊິເບິ່ງນຳ. ໂດຍ. ໄປ ແກະເລີຍຫຼານ ລຸຍເຮົາ. ໂອ້ໂທ້ ຄັກດີນີ້. ຍິ້ມເປີຍໆເລີຍພີ່ນ້ອງເອີຍ ຄັກແລ້ວນີ້. ອັນນີ້ແຫຼະຄືຄວາມດີໃຈ. ໄປເອົາຄ້ອນຕີມາບາດນີ້ເດີ. ໂດຍ. ຄ້ອນຕີມາແລ້ວກໍຕິດຕັ້ງໃສ່ ມັດໃສ່ເສົານີ້. ໂດຍ. ອັນວ່າແຜ່ນມານີ້ກໍເຮົາສອດຂຶ້ນນີ້ກໍໄດ້ດອກ. ໂດຍ. ໄປສອດຂຶ້ນນີ້ ບໍ່ມັດກໍໄດ້ດອກ ວາງຊື່ໆກໍໄດ້ດອກ ມັນແຜ່ນໃຫຍ່ຢູ່ ຫຼືວ່າເຈົ້າຊິຕີໃສ່ຂ້າງໆຫັ້ນກໍໄດ້ ດຽວຈັ່ງວ່າກັນ. ໂທ້ ປານອັນລຳໂພງ. ໂດຍ. 18 ນິ້ວ. ໂດຍ. ໂອ້ໂຫ. ຕອນນັ້ນສາຍຊາດມັນອັນນັ້ນນະ ສາຍຊາດໂທລະສັບ ຄັນບໍ່ໄດ້ໃຊ້ກໍເອົາໄວ້. ໂດຍ. ເອົາ ຫັນໃສ່ໂລດລະ ປະກອບເລີຍ. ເອົາຢູ່ ມື້ແລງຈັ່ງຮຸ່ງເນາະ. ໂດຍ. ອັນວ່າຫຼອກຕໍ່ນ້ອຍນັ້ນ ອັນເອົາໄວ້ຕິດໃນໝ່ອງນອນພຸ້ນນະເນາະ. ໂດຍ. ບາດນີ້ຂ້າງເຮືອນພີ້ມັນບໍ່ຮຸ່ງນະພີ່ນ້ອງ. ເອົາ ໃຄແນ່ ບາດນີ້ເຮົາມີໂຕນີ້ມາແລ້ວ ອັນນີ້ແຫຼະພີ່ນ້ອງເນາະ ຄືບໍ່ຊຽງຢາກຈັດແຈງໃຫ້ທາງນ້ອງເພິ່ນຮຽບຮ້ອຍ ເພາະວ່າງົບຍັງ ເອື້ອຍເພິ່ນຍັງຢູ່ ກໍຄືຊິຈັດແຈງໃຫ້ແລ້ວຮຽບຮ້ອຍແລ້ວ ຊິເບິ່ງທາງນ້ອງເພິ່ນ ແລ້ວເຂົາທາສີໃຫ້ຮຽບຮ້ອຍແລ້ວຈັ່ງອັນນີ້ແຫຼະ. ປະກອບເບິ່ງ. ເຂົ້າລາວແລ້ວເນາະ ເຂົ້າລາວຢູ່ບ້ານແລ້ວ ໝູ່ຄູ່ກໍເມືອເບິດແຫຼະ. ຕອນນັ້ນບໍ່ໄດ້ໃຊ້ຫຼອກ ອັນນັ້ນລະ ອັນນັ້ນມັນເປັນລູກຜຸກຂອງຍິງປູນ. ໂດຍ. ເກັບໄວ້ເລີຍຕອນນັ້ນນະ ເອົາແຕ່ຕໍ່ນັອດຫັ້ນລະ. ຕົວນີ້ໄປໃສ່ຫຍັງ? ຮະ? ເອົາກຸນແຈ. ແມ່ນໆ ຕົວນັ້ນແຫຼະ ຫົກຫຼ່ຽມກໍເອົາປະກອບຄາໃສ່ ເຈົ້າຊິອັນ ຈັ່ງວ່າກັນ ແພງກັນ ເອົາເຮັດແບບຍົກຍ້າຍໄລ່ແດ່ ແລ້ວບໍ່ຕ້ອງຕອກໃຫ້ມັນອັນນັ້ນເດີຫຼ້າເດີ. ໂດຍ. ແຜງໂຊລາເຊວ ອັນຕົວແຜ່ນຕົວນີ້ນະ ເອົາວາງໄວ້ກ່ອນກໍໄດ້ ມັນຊົງຊິບໍ່ລົມພັດຫຼອກ ແຕ່ວ່າ ໂດຍ ມັດໄວ້ ໄວ້ໝ່ອງແຈນີ້. ໂດຍ. ລາງເທື່ອບັດເຮົາຢາກຍົກຍ້າຍ ແລ້ວເຮົາຈັ່ງດຶງອອກໄປເລີຍນະ. ໂດຍ. ແລ້ວເຮົາຕອກແບບຕະປູຕອກຕາຍເທົ່ານັ້ນ ໂອ້ຍ ບັດເຈົ້າຮື້ພຸ້ນນະ ເຈົ້າຊິລຳບາກເຈົ້າ. ໂດຍ. ບໍ່ແຮງແຫຼະ ອຸກອັ່ງແຫຼະ. ປະກອບ ອັນນີ້ເຮົາເຄີຍເຮັດຢູ່ ບໍ່ຍາກດອກ. ໂອ້ໂຫ ມາບແລ້ວແຫຼະນີ້. ຄັກປານຫຍັງແລ້ວ. ອ້າວ ໃສ່ລອງຣີໂມດເປີດເບິ່ງຢູ່ຫະ ສຽບປະກອບຢູ່. ໃສ່ຖ່ານກ່ອນ. ແຕ່ວ່າຖ້າຄ່ຳມານີ້ມັນຮຸ່ງຢູ່ມັນເລີຍເນາະ. ໂດຍ. ພວກນີ້ນີ້ມັນບໍ່ຍາກຫຼອກ. ໃສ່ບໍ່ ຖືບໍ່ ຫົວຫາງ. ໃສ່ ເອົາ ຫັນເລີຍບາດນີ້. ອໍ ຫຼອກໃຫຍ່ ທ້ອງຂີ້ຮຸ່ງຄັກແທ້ເນາະ. ໂດຍ. ໂອ້ໂທ້ ໂອ້ຍ ແສບຕາແທ້ເດ້ບາດນີ້. ມີສອງລະບົບບໍ່ນະ? ໂດຍ. ມັນ ຕົວນີ້ມັນບໍ່ສາກແລ້ວ ມັນຍັງບໍ່ແຫ້ງ. ເອີ ໂອເຄ ໄດ້ແລ້ວບາດນີ້ເນາະ. ໂດຍ. ເອົາ ດຽວ ເອົາ ບາດນີ້ ຊິເອົາໄວ້ມຸມໃດ? ໄວ້ມຸມນີ້ກໍໄດ້. ໂຕແຜ່ນນີ້ສອດຂຶ້ນນີ້ເນາະ. ໂດຍ. ສອດຂຶ້ນ ບາດນີ້ອັນຫຼອກມັນໄດ້ຊະເນາະ ຫຼອກມັນຊິເອົາໄວ້ໃສ? ຕົວນີ້ເອົາໄວ້ຂ້າງນີ້ບໍ່? ຫັນຮຸ່ງເດ້. ເອົາ ສາຍມັນຊິເຖິງຢູ່ບໍ່? ບໍ່ ຕົວນີ້ມັນໃສ່ຢູ່ນີ້ ເຖິງຢູ່. ອໍ ໃສ່ຢູ່ມຸມນີ້ເນາະ. ໂດຍ. ອ່ະ ໃສ່ ໃຫ້ມັນແຈ້ງໄປເດີນ ຈີ້ໃສ່ນີ້ເນາະ. ໂດຍ. ຕອກຕະປູດອກດຽວໄດ້. ເອົາຕະປູແລ້ວກໍເອົາລວດເນາະ. ໂດຍ. ລວດຄືເຫັນຢູ່ບໍ່ຂ້າງລ່າງນະ? ມີຢູ່ລວດ. ເຈົ້າເອົາຕະປູມາຕອກເຫຼັ້ມໜຶ່ງ ແລ້ວກະດຶງໃສ່ນີ້ເນາະ. ໂດຍ. ຕົວນີ້ສອດລົງນີ້ເລີຍກໍໄດ້ຫຼອກ ອັນນີ້ນະ. ໂດຍ. ຂຶ້ນນີ້ກໍໄດ້ເນາະ. ອ່ະ ໄປ ດຽວຂຶ້ນ ອ້າຍຊິອັນໃຫ້ກໍໄດ້. ເປີດໜ້າຕ່າງກ່ອນ ຕິດຕັ້ງເລີຍ. ເຮັດແຕ່ເວັນແລ້ວ ຄ່ຳມາດຽວມັນຊິຍາກເນາະ. ໂດຍ. ແລງມາກໍຮຸ່ງມາບເລີຍ. ໂອ້ຍ ເອົາ ດີໃຈນຳພີ່ນ້ອງເນາະ. ໂອ້ຍ ຄັກໆ ໄດ້ຢູ່ເດ້ນີ້ ກໍເມືອຕິດຢູ່ເຮືອນຢູ່ພີ່ນ້ອງເອີຍ. ມັນພໍໄດ້ປະຢັດໄຟຟ້າແດ່ນີ້ກະ. ເອົາ ເອົາສອດວາງໃສ່ໝ່ອງ ຍັບໆມາພີ້ແຫຼະ ຈັກໜ່ອຍ. ມັນບໍ່ປິວຫຼອກ ມັນໜັກຢູ່ຫຼອກ. ໂດຍ. ເຮັດວາງໄວ້ແຈ ໄດ້ເຮັດສຸກມາພີ້ແລ້ວກໍພໍດີແລ້ວ ເອົາຫຼາຍສາຍມັນ. ມັນຖືກແດດແດ່ຈັກໜ້ອຍຫັ້ນນະ. ໂອເຄລະ. ມັນຍັງບໍ່ຮອດແດດ. ດຶງໄປອີກຊະ. ເອົາບໍ່ ໄມ້ກວາດບໍ່? ໂດຍ. ເອົາ ໄມ້ກວາດຊຸກ ເອົາ ຊຸກໄປ ບໍ່ ຢາກຄ້ອນຂ້າງໜ້າຍາວໆແດ່ເນາະ. ໂດຍ. ເອົາ ໄດ້ແລ້ວຄັບ ລອບມັນຖືກສັງກະສີ ມັນຮ້ອນແລ້ວມັນ ອັນນີ້. ໂດຍ. ນີ້ດອກ. ເອົາ ໂອເຄໄດ້ ຕິດຕັ້ງແຜງໂຊລາເຊວແບບລຽບງ່າຍ ລຽບງ່າຍ ສະບາຍຫາຍຫ່ວງ. ໂອເຄ ອ່ະ ມາ ເຈົ້າເຮັດດຶງສາຍສອດມາພີ້ໂລດບາດນີ້. ໂດຍ. ຍັງບໍ່ນັ້ນ ເຖິງຫຼືບໍ່ສາຍມັນ? ມັນບໍ່ໄດ້ກໍແມ່ນໃສ່ເຈຕົວນີ້ບໍ່? ໃສ່ເສົານີ້ບໍ່? ດອກໄຟ ມັນຊິເຖິງຢູ່ບໍ່ເຈືອ? ໂດຍ ເຖິງຢູ່. ໄປ ນ້ອງຮັງມາແຕ່ຕາກເສື້ອບໍ່ນະ? ໂດຍ. ຊັກເສື້ອບໍ່? ເອົາ ເຖິງຢູ່. ໄດ້ຢູ່ເນາະ. ໂດຍ. ໂອເຄ ໄປ ບໍ່ລົງໄປເອົາຄ້ອນຕີກັບຕະປູມາ ແລ້ວກໍເອົາລວດມານຳເດີ. ໂດຍ. ມັດໃສ່ແລ້ວກໍຮຽບຮ້ອຍບາດນີ້. ໂອ້ຍ ເອົາ ຄັກໆໆ ໂອ້ຍ ພຸ້ນ ບໍ່ໄດ້ຮຸ່ງ ລາມາລະ. ອັນແໜ້ນໆໂລດເນາະ 300 ວັດ. ອ້າວ ແຮງມານີ້ຮຸ່ງວ້າວໄດ້ນີ້. ໂດຍ. ດອກໃຫຍ່ຄັບ. ໝ່ອງກາງຫັ້ນແຫຼະ ແລ້ວກໍເອົາລວດຈ່ອງເອົາເນາະ. ໝ່ອງນີ້ຫວາ? ໝ່ອງກາງໂລດລະ. ຕອກບໍ່ໄດ້. ໃສ ມີງອຍບໍ່? ເຈາະໂພດເນາະ. ໂດຍ. ຕິດຕໍ່ມັນຈັບບໍ່ໄດ້. ພໍແລ້ວ ພໍ ບາດນີ້ຫັກຂຶ້ນໂລດບາດນີ້ ຫັກຂຶ້ນເທິງ ເອົາເຫຼັ້ມດຽວກໍພໍແລ້ວ. ໂອເຄ ເອົາ ມາ ຄ້ອນມາ ເອົາ ລອກໄປ ໃສ່ລວດຢູ່ໃສ? ນີ້ລວດ ມັດບໍ່? ເກາະໃສ່ຊື່ມັນຊິຢູ່ຢູ່ບໍ່ຊະ? ຢູ່ ເກາະໃສ່. ເອົາ ສະລອງເບິ່ງຕາມນັ້ນແຫຼະ. ຂຶ້ນກ່ອນ. ອ້າຍກໍລືມບອກ ເຈົ້າມາຕໍ່ກ່ອນ ເປັນຫຍັງເຈືອງ? ຕໍ່ໃສ່ຫຼອກມັນແລ້ວດຶງໄປເກາະໃສ່ໂລດນະ ມັນຈະງ່າຍ ໄປຂຶ້ນໄປ ໂດຍ ໄປຕໍ່ໃສ່ຍາກ. ເກາະມັດໃສ່ນີ້ກ່ອນ ໃສ່ກ່ອນ. ໃສ່ຫົວ. ຮະ ຕົວໃດ? ຫົວມັນຢູ່ເທິງ. ຕົວລັອກມັນຫັ້ນບໍ່? ໂດຍ. ຕິດກັບອັນນັ້ນບໍ່? ໂດຍ. ບໍ່ຕິດຢູ່ຫັ້ນ ຕົວເກຍ ຕົວເກຍລັອກ. ມາ ໄປ ຂຶ້ນກ່ອນເຈົ້າ. ໂດຍ. ເອົາ ໂອ້ຍ ບໍ່ໄດ້ລະ. ຮະ ໄດ້ບໍ່? ເອົາໂລດບໍ່? ມັນໃຫຍ່ໂພດ. ຫັ້ນ ເອົາໂລດບໍ່ຢູ່ ໂລດມັດເອົາໄປຫຍັງ ເປັນສາຍແລ້ວກໍເຮັດ. ບໍ່ ມັນເກາະໄດ້ຢູ່ຕົວນີ້. ເກາະໄດ້ບໍ່? ໂດຍ ແຕ່ວ່າມັນບໍ່ເຊິ່ງລະ. ໃຊ້ເຮັດໝຸນເອົາ ເຮັດຕັ້ງໄວ້ຢູ່ ໝຸນບໍ່? ໄດ້ບໍ່? ໃຊ້ສາວັນລົງມາກ່ອນ ມາ ໃຊ່ໄໝ? ມັນຕິດບໍ່? ໂດຍ ມັນເຫຼັກຕົວນີ້ໃຫຍ່ໂພດ ມັນບໍ່ເຊິ່ງຕົວນີ້ກັບຕົວນີ້. ມັນໃສ່ໃນນີ້ໄດ້ຢູ່. ມັນບັດ ໄຟມັນບັດແຍ່ເຂົ້າພີ້ໄດ້ບໍ່ນີ້ບໍ່? ໂດຍ. ຕອກເຫຼັ້ມໄມ້ໄປຫຍັງ? ຕອກບໍ່ສູງປານໃດກໍໄດ້ນະ ນີ້ໝ່ອງນີ້ນີ້ ແລ້ວຢືນຕອກໃສ່ກໍໄດ້ນະ. ເອີ ຕ້ອງຂຶ້ນເທິງກໍໄດ້ດອກ ຕອກປະມານ ກະໃຫ້ມັນ ເຮົາສົບໃສ່ງ່າຍແຫຼະ ແຄ່ນີ້ມັນຕິດກັບງ່າມມັນໂພດເດ້. ເອົາເຫຼັ້ມໄມ້ເທົ່ານັ້ນ ເອົາເຫຼັ້ມໄມ້. ໃສ່ຕະປູກິນນີ້. ເອີ ຫັ້ນແຫຼະ ເອົາ ຫັ້ນແຫຼະ. ມັນກໍບໍ່ຖືກຄືກັນ. ຮະ ໃສ່ເຈົ້າລອງວັດເບິ່ງຢູ່ ເອົາ ລອງກະເບິ່ງກ່ອນ ໃຫ້ມັນ ອັນເດ ໄດ້ແລ້ວ ລອງວັດເບິ່ງ ແລ້ວກໍຈັ່ງຕອກໃສ່ບາດນີ້ ເອົາ ໂອເຄ ເອົາ ຫຍັບໄປອີກນະ. ບາດນີ້ບໍ່ໄດ້ແມ່ນງ່າຍໆເດ້ນີ້ກະເນາະ. ໂດຍ. ໂອ້ຍ ເອົາໄປເອົາມາກະໄດ້ ມັນຕັ້ງໝູ່ເລີຍ. ໂອເຄ ໂອ້ຍ ເບິດເທົ່ານັ້ນ ບັດຊີ້ລົງໄປພຸ້ນ. ຄັນວ່ານັ້ນມັນຈະຈັ່ງເບີດຂຶ້ນອີກຄືໜຶ່ງກໍໄດ້. ໂດຍ. ເຮົາຈັ່ງເອົານັອດ ມັນມີຕົວກຽວຫັ້ນເດ້. ໂດຍ. ໂຕນີ້ສາມຫຼ່ຽມນະ. ເອີ ແຕ່ວ່າມັນຢາກງ່ຳລົງຈັກໜ້ອຍເນາະ. ໂດຍ. ອັນນ່າ ບໍ່ ເຮົາຫັນຕົວນັ້ນກໍໄດ້ ເຈີງ ໄດ້ບໍ່? ເອີ ເອົາ ໂອເຄແລ້ວບາດນີ້. ໂອ້ຍ ຕາຈົນເຫຼື້ອມ. ອັນນີ້ມັນຮຸ່ງແບບອັດຕະໂນມັດໄດ້ເນາະ. ໂດຍ. ຍັງບໍ່ເຕັມສາກ. ໂອ້ ແສບຕາເລີຍເນາະ. ໂດຍ. ເອົາ ໂອເຄແລ້ວຊະເນາະ. ໂດຍ. ໄປຊະ ນັ່ງລົງບາດນີ້ ຮຽບຮ້ອຍແລ້ວພີ່ນ້ອງເອີຍ ທັງມອບແລ້ວກໍຕິດຕັ້ງເນາະ. ໂດຍ. ແລ້ວກໍພ້ອມໃຊ້ງານມື້ແລງ. ໂອ້ຍ ຄັກແລ້ວນີ້ພີ່ນ້ອງເອີຍ. ເອົາ ມີແຕ່ວ່າຫັ້ນແຫຼະ ເປັນໂຊລາເຊວຂອງທາງເອື້ອຍໃຈດີເດີ ເງິນຈຳນວນທີ່ຍັງເຫຼືອຄ່າສົມທົບຄ່າສ້າງເນາະ. ໂດຍ. ຊຽງກໍໄດ້ຈັດແຈງຊື້ມາໃຫ້ຮຽບຮ້ອຍແລ້ວ ເປັນໄມ້ກອກໄມ້ກວາດເນາະ. ໂດຍ. ເອົາ ອັນນີ້ ບາດນີ້ກໍຝາກຂອບອົກຂອບໃຈທາງເອື້ອຍເພິ່ນແດ່ເນາະ. ໂດຍ. ເອື້ອຍຄົນເກົ່າຄົນເດີມເດີ. ໂດຍ ຂອບໃຈຫຼາຍເອື້ອຍໃຈດີຫຼາຍເດີ. ຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບແຂງແຮງ ຮ່າງກາຍແຂງແຮງ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນເດີ ຕື່ນມາຂໍໃຫ້ໄດ້ເງິນແສນ ວາສະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພ ເທວະດາຄຸ້ມຄອງ ສາທຸ. ແລະກໍຂອບໃຈທາງບ່າວຊຽງນຳ ແລະກໍທີມງານບ່າວຊຽງ ຂໍໃຫ້ຢູ່ດີມີແຮງ ໄປທາງໃດມາທາງໃດກໍຂໍໃຫ້ມີແຕ່ຄວາມປອດໄພເດີ ສາທຸ. ບາດນີ້ເນາະພີ່ນ້ອງເອີຍ. ໂດຍ. ມີແຕ່ວ່າແລ້ວ ດຽວເຮົາຕິດຕາມເບິ່ງນຳກັນອີກບາດນີ້ເນາະ. ໂດຍ. ເນາະ ເອົາ ລົງມາຂ້າງລ່າງພີ້ກ່ອນພີ່ນ້ອງເອີຍເນາະ ມາປ່ຽນມຸມກ່ອນບາດນີ້. ເອົາ ກະເນາະພີ່ນ້ອງເນາະ ເພາະວ່າອີກຫ່າງເຫີນອີກຫຼາຍມື້ຫຼາຍວັນເດ້ ເພື່ອຊິໄດ້ຂຶ້ນມາພີ່ນ້ອງເອີຍ ເຮົາເມືອບ້ານເນາະ ເມື່ອປີໃໝ່ ຫຼັງປີໃໝ່ພຸ້ນແຫຼະ ຈັ່ງຊິມາບາດນີ້ເນາະ ວ່າພໍ້ກັນປີໜ້າຊະພີ່ນ້ອງເນາະ. ໄດ້ຮັບຊົມເບິ່ງນຳກັນນີ້ກ່ອນເນາະ. ເອົາ ແລ້ວເນາະ ຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີເດີເນາະ ເປັນເງິນຈຳນວນທີ່ທາງເອື້ອຍເພິ່ນຍັງຫຼົງເຫຼືອ ແຕ່ວ່າຄ່າສ້າງເນາະ ບໍ່ຊຽງກໍໄດ້ຈັດແຈງຊື້ມາໃຫ້ທາງນ້ອງເພິ່ນ ແຕ່ວ່າເປັນສິ່ງຂອງທີ່ຈຳເປັນຕ້ອງໃຊ້ເນາະພີ່ນ້ອງເນາະ. ເອົາ ກໍຮຽບຮ້ອຍພີ່ນ້ອງເນາະ ແລ້ວກໍຂໍຂອບໃຈພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຫ້າງເອີຍ ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນ. ລາພີ່ລານ້ອງໄປກ່ອນເນາະ ດຽວມາພົບເຈີກັນອີກເນາະ. ສະບາຍດີເດີພີ່ນ້ອງເດີ.